ປ້າ ພີ່ນ້ອງ ເປີດພາບມາ ໂອ້ ເທີ ຜູ້ໃດນໍ ບັດນີ້ເນາະ. ຜູ້ໃດບາດນີ້? ສະບາຍດີເດີ. ໂດຍ ສະບາຍດີ. ເດີ ມາແຕ່ໃສ? ມາແຕ່ເກັບໝາກເກັບໝາກແຕງ. ຄຸ້ນໆເດ້ນີ້. ມາເດີ ຂໍອະນຸຍາດເດີ ມາເດີ. ເດີ. ໂອເຄ ໄດ້ ໄດ້. ຄຸ້ນໆ ພີ່ນ້ອງເອີຍ ຄຸ້ນຢູ່ບໍ່ພີ່ນ້ອງ? ໃຜເຄີຍເຫັນ? ປົດໝວກກໍໄດ້. ນ້ອງສາວບ່າວຝົນ ພີ່ນ້ອງ. ໂອ້ ຄົນອື່ນຄືວ່າຢູ່ເຮືອນ ນ້ອງຄືວ່າໄປ? ເອົາໄປ ຢາກກິນ ຢາກກິນ. ໂດຍ. ຢາກກິນໝາກແຕງ ນ້ອງເພິ່ນວ່າ ກໍເລີຍຊິເຮັດແນວໃດໝາກແຕງ? ກໍມາເຮັດກິນ. ມາເຮັດກິນ. ຕຳອັນນີ້ ຕຳບໍ່ ຫຼືວ່າແກງ ຂົ້ວອີ່ຫຍັງ? ແກງຕຳກໍໄດ້. ຕຳກໍໄດ້. ພໍ່ແມ່ຍັງຢູ່ເຮືອນຢູ່ ພີ່ນ້ອງເອີຍ. ບ່າວຝົນກໍຢູ່ເຮືອນ ສາລະເພັດກໍຢູ່ເຮືອນ ແຕ່ວ່ານ້ອງເພິ່ນໄປ ເພິ່ນວ່າຢາກກິນໝາກແຕງ. ໄປ ເມືອ ໂດຍ ໂດຍ. ຈັກໜ້ອຍຊິເຂົ້າໄປຖ່າຍນ້ອງເພິ່ນ ພີ່ນ້ອງເອີຍ. ທຳມະດາເດີ ນ້ອງສາວບ່າວຝົນນີ້ ນີ້. ໂອ້ ມືດຕຶບ ໃສ່ເບິ່ງ ໃສ່ ໂທ້ ພີ່ນ້ອງເອີຍ ເປື້ອນບໍ່ທັນລ້າງບໍ່? ຍັງບໍ່? ຊິເຮັດແນວໃດໝາກແຕງ? ຕຳກິນ. ຕຳກິນ. ຢາກເບິ່ງເດ້ພີ່ນ້ອງ. ຖ້າພີ່ນ້ອງຢາກເບິ່ງກໍຊິຖ່າຍຕໍ່ເນາະ ເມັ້ນມານຳກັນເດີພີ່ນ້ອງເອີຍ. ໃຫ້ນ້ອງເພິ່ນເຮັດໂສມໃຫ້ກິນ ຫຼືວ່າບໍ່ແມ່ນດອກ ໃຫ້ນ້ອງເພິ່ນກິນເອງ ເພາະວ່າທາງເຮົາກໍກິນລຽບຮ້ອຍແລ້ວ ມາແຕ່ເຮືອນ. ເຈົ້າຊິເຮັດເລີຍບໍ່? ຫຼືວ່າຢາກພັກຜ່ອນ? ພັກຜ່ອນກ່ອນ. ພັກຜ່ອນກ່ອນ. ໂດຍ. ໂດຍ ໂດຍ. ມີແຕ່ວ່າໃຫ້ FC ເມັ້ນມາ ຖ້າຢາກໃຫ້ນ້ອງເພິ່ນເຮັດກໍຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ໃຫ້ນ້ອງເພິ່ນພັກຜ່ອນກ່ອນ ນ້ອງເພິ່ນວ່າເມື່ອຍພີ່ນ້ອງເອີຍ. ໄກບໍ່? ໄກ. ຈັກຫຼັກ? ບໍ່ຮູ້. ບໍ່ຮູ້. ໂອເຄພີ່ນ້ອງເອີຍ ປະມານເບິ່ງ ປະມານຈັກກິໂລ? 2 ຫຼັກບໍ່? ອໍ 2 ຫຼັກ ໄປກັບກໍ 4 ຫຼັກ. ກໍບໍ່ໄກປານໃດ ແຕ່ສຳລັບບ່າວເຈັບນີ້ໄກແລ້ວພີ່ນ້ອງ. ໄກແລ້ວ ຄັນຍ່າງກໍໄກ. ເດີ ຄືບໍ່ຂີ່ລົດໄປ? ຍາມນີ້ຂີ່ລົດບໍ່ໄດ້. ເສັ້ນທາງມັນຍາກ. ເສັ້ນທາງມັນຍາກ. ຝົນຕົກເດ້. ໂດຍ ໂດຍ. ໂອເຄ ມີແຕ່ວ່າລໍຖ້າພີ່ນ້ອງເອີຍ. ໃນລະຫວ່າງລໍຖ້າກໍຊິຖາມຊື່ນ້ອງເພິ່ນກ່ອນ ນ້ອງເພິ່ນຊື່ຈັ່ງໃດ ອາຍຸຈັກປີນະ. ໂອເຄ ນ້ອງຊື່ຫຍັງ? ຊື່ທິດ ທິດສະດາ. ທິດສະດາ ເພາະວ່າ FC ຍັງບໍ່ທັນຮູ້ ວ່າບ່າວເຈັບຮູ້ແລ້ວພີ່ນ້ອງ. ອາຍຸຈັກປີລະ? 15 ປີ. 15 ປີ. ຍັງຮຽນບໍ່ ຫຼືວ່າອອກລະ? ຍັງ. ຮຽນຫ້ອງໃດລະ? ປີຊິມາກໍ ມ.6. ມ.6 ລະ? ໂດຍ. ໃກ້ຊິຈົບແລ້ວ ຍັງປີໜຶ່ງກໍຈົບ ມ.7 ແລ້ວພີ່ນ້ອງ. ປີໜ້າ ປີຊິເຂົ້າຮຽນນະ ມ.6 ເນາະ? ໂດຍ. ໂດຍ ໂດຍ ໂດຍ. ໂອເຄ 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 ມີແຕ່ລໍຖ້ານ້ອງເພິ່ນຫາຍເມື່ອຍແລ້ວກໍ ໂອເຄ ພີ່ນ້ອງ ໄປເບິ່ງນ້ອງເພິ່ນເຮັດກ່ອນ. ໂອ້ ແດດອີກພີ່ນ້ອງເອີຍ ແດດອີກ. ມາພີ່ນ້ອງ ມາເບິ່ງນ້ອງເພິ່ນເຮັດສົ້ມຕຳ ຕຳໝາກແຕງວ່າຊັ້ນ. ມາແຕ່ວຽກ ໄປເກັບເພື່ອຢາກກິນພີ່ນ້ອງ ເພາະວ່າມັນບໍ່ໄກ 2 ກິໂລພີ່ນ້ອງ ກັບໄປກັບມາກໍ 4 ກິໂລ. ນ້ອງເພິ່ນຄືຮູ້ເດ້ພີ່ນ້ອງ ມັນຢາກກິນນະນະ. ທາງຊົນນະບົດເຮົາກໍແນວນີ້ແຫຼະ ຍາມພັກຜ່ອນ ບາງທີຄົນໜຶ່ງບໍ່ຢາກພັກ ກໍໄປ ບາງທີກໍພໍ່ແມ່ບໍ່ຢາກພັກກໍໄປນະ. ຊ່ວງນີ້ນ້ອງເຮັດຫຍັງ ຄອບຄົວນ້ອງ? ເຂົາໃສ່ປຸຍ. ໃສ່ປຸຍ. ແລ້ວລະບໍ່? ແລ້ວ. ໂດຍ ໂດຍ ແລ້ວລະ ອັນນີ້ກໍແລ້ວລະ. ແລ້ວ. ໂດຍ ໂດຍ ໄປເຮັດແນວໃດຕໍ່? ຢາກເບິ່ງພີ່ນ້ອງ ຢາກຖ່າຍໃຫ້ພີ່ນ້ອງເບິ່ງນຳກັນ ວ່າຊິແຊບຫຼືບໍ່ແຊບ ເປັນແນວໃດ ແຕ່ວ່າກັນ ນ້ອງສາວບໍ່ຝົນ. ໂອ້ ໂດຍ ໂດຍ ເຮັດແນວໃດບາດນີ້? ໄປໃນເຮືອນບາດນີ້. ໂອ້ໂທ້ ຢາກມືດແດ່ເດີພີ່ນ້ອງເດີ. ຖ້າເບິ່ງນ້ອງເພິ່ນຕຳ. ນີ້ກໍຄືເຮືອນຄົວ FC ກໍໜ້າຊິຄຸ້ນເຄີຍຢູ່. ເປັນນະ ນີ້ກໍໝາກແຕງ ມັກກິນໝາກແຕງນະຊັ້ນ. ແຕ່ວ່າມັນເບິດແລ້ວ ເຂົາເຈົ້າເຮັດ ເຫຼືອແຕ່ໃນ ໃນກັບໃຈ ພີ່ນ້ອງເອີຍ. ຂອງເຮົາມັນແລ່ນໄວບໍ່ໄດ້ພີ່ນ້ອງ. ປົກກະຕິໃຜເປັນຄົນເຮັດແນວກິນແນວຢາກຢູ່ເຮືອນ? ບາງມື້ກໍເອື້ອຍ ບາງມື້ກໍນ້ອງ. ອໍ ຊ່ອຍກັນບໍ່? ໂດຍ. ໄດ້ໆ ບ່າວຝົນເຄີຍບໍ່ເຮັດແນວກິນ? ກະເຄີຍຢູ່. ເຄີຍຢູ່ເນາະ ແຕ່ວ່ານ້ອງລາວຫຼາຍຄົນບໍ່ເຮັດກໍໄດ້ນະ ບ່າວຝົນ ວ່ານ້ອງສາລະເພັດ ນ້ອງເກດແກ້ວອີ່ຫຍັງ. ອັນນີ້ກໍຄືນ້ອງທິດ ທິດສະດາ ພີ່ນ້ອງນະ ອາຍຸ 15 ປີເດ້. 15 ບໍ່? 15. 15 ປີ ແຕ່ວ່າໂຕໃຫຍ່ເດ້ ສ່ຳອາຍຸສ່ຳນ້ອງໂບ ນ້ອງໂບ ນ້ອງບິວຢູ່ລາວກາງ. 15 ປີ ນ້ອງໂບ ນ້ອງໃບເຕີຍ ທີ່ບ່າວເຈັບໄດ້ຖ່າຍ. ຕາມ ອະລ່ອຍ ເບິ່ງກໍອະລ່ອຍແຫຼະພີ່ນ້ອງເອີຍ. ແຕ່ວ່າຊິຖ່າຍເປັນຊ່ວງເດີພີ່ນ້ອງເດີ ໃຫ້ນ້ອງເພິ່ນເຮັດກ່ອນ. ມັນຕ້ອງສັ່ນບໍ່ນ້ອງ? ບໍ່ສັ່ນບໍ່ໄດ້ບໍ່? ໄດ້ ບໍ່ສັ່ນມັນຊິບໍ່ໄດ້ລົດຊາດ. ບໍ່ໄດ້ລົດຊາດ. ເຊຟໃໝ່ພີ່ນ້ອງເອີຍ ບໍ່ສັ່ນເພິ່ນວ່າບໍ່ໄດ້ລົດຊາດ ຈັກແມ່ນຈັກບໍ່. ໂອ້ ຈັບເລີຍ ຈັບ ໂອ້ໂທ້. ໄປເພື່ອແບບວ່າຢາກກິນນະພີ່ນ້ອງນະ ປາທາງນັ້ນ. ໜ້າຕາລົດຊາດມັນຊິເປັນແນວໃດ ລໍລຸ້ນໄປນຳກັນ. ເຄີຍບໍ່ພີ່ນ້ອງ ຕຳໝາກແຕງ? ແຕ່ວ່າທາງບ້ານເຮົານີ້ແບບນີ້ເດ້ພີ່ນ້ອງ ແຕ່ວ່າໄປກິນຢູ່ຮ້ານຕ່າງອີກ. ໄປ ໃຫ້ພາບບັນຍາຍພີ່ນ້ອງເອີຍ. ເຄັມ ແຊບບໍ່? ແຊບ. ຕຳເອງກິນເອງ ແຊບ. ພໍ່ເຈັບບໍ່ທັນຊີມ ເບິ່ງໃຫ້ອ້າຍຊີມນະ ເດີພີ່ນ້ອງເດີ ຂໍອະນຸຍາດເດີ ນີ້ໆ. ຢ້ຽມ ຢ້ຽມ ຢ້ຽມ. ໜ້າຊິແລ້ວແລ້ວພີ່ນ້ອງເອີຍ ເຮັດບັດ ໂທລະສັບບໍ່ເຈັບຂ້າງພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ປາດໂທ້ ຮຽບຮ້ອຍເລີຍພີ່ນ້ອງເອີຍ ຮຽບຮ້ອຍ ລອຍລຽບ ມາ ໂທ້ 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 ຮຽບຮ້ອຍ ມາ ວັນນີ້ຮຽບຮ້ອຍ ມາເດີທີມງານເດີ ບ່າວຝົນ ບ່າວຝົນ ບ່າວຕູນ ມາ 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 ກິນເຂົ້າ ມາກິນເຂົ້າເດີ. ສະບາຍດີເດີ ບ່າວຝົນ. ໂອ້ໂທ້ ໂອເລ ສະບາຍດີເດີ. ສະບາຍດີ. ມາກິນໂດຍສະເພາະບໍ່? ມາຕູດ ມາຕູດ ມາຕູດມື້ນີ້ ລອງກິນຂີມື ຂີມືນ້ອງທິດສະດາ. ຫວຍຊິເບິດເລີຍທາງນີ້ກິນ. ມາ ມາ ມາເດີ ມາເດີ ພີ່ນ້ອງເດີ. ປາດໂທ້ ປາດໂທ້ ປາດໂທ້. ບ່າວຕູນ ສະບາຍດີເດີ. ສະບາຍດີເດີ. ມາ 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 ສີມືນ້ອງສາວບ່າວຝົນ ບໍ່ຢູ່ເຮືອນຢູ່ຊານ ໄປ. ໂອ້ ລາວມາແຕ່ສວນບໍ່? ໂດຍ ເຫັນລາວຍ່າງມາກີ້ນີ້ ມາ ໃສ່ນ້ອງສາລະເພັດ ມາ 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 ບ່າວກີ້ ບ່າວເຈັບກໍມາກິນນຳກັນ. ບໍ່ໄດ້ລ້າງມືຊ້ຳ ຍ່າງລ້າງມື ລ້າງມືບໍ່? ໄປ ໄປ ເຈົ້າລ້າງແລ້ວ ຂ້ອຍເຫັນບາງຢ່າງ. ສະບາຍດີເດີນ້ອງສາລະເພັດ. ສະບາຍດີ. ມາ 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 ນ້ອງແກ້ວ ມາ ມາ. ມາ ມາ ກິນເຂົ້າພີ່ນ້ອງນະ. ຊີມ ເປັນແນວໃດ? ສະບາຍດີເດີ. ຫຍັບມາ ຫຍັບມາ ປະຕູນ. ມາຕິນຳກັນ. ແນວນີ້ແຫຼະ ຢ່າພາກັນ ຢ່າພາກັນ ເຮັດຄົນດຽວ ກິນຫຼາຍຄົນນີ້. ມັນກະ ເຄີຍກິນບໍ່ ບໍ່ເຈັບ? ໃຫ້ຊີມ ແມ່ນຫຍັງ? ໃຫ້ຊີມສີມືນ້ອງນຸ່ງເລີຍ. ແມ່ນ ອາຕອບ. ບໍ່ ລາວ ແມ່ນຫຍັງອາຕອບນີ້ເວີຍ? ໂອ້ ອີ່ມແລ້ວນະ. ອີຫຍັງ? ຂອງມັກຫວາ? ຂອງມັກ ຂອງມັກຫວາ? ມັນຢູ່ພະລານຫີນແມ່ນບໍ່? ມັນຢູ່ຫີນ ມັນຢູ່ຫີນແລ້ວ ມັນຍັງເອີ້ນປາຈິກຫີນ. ບໍ່ຝົນ ຖາມນ້ອງສາວເຈົ້າ ວ່າ ລາວໄປຕະຫຼອດບໍ່ແບບນີ້? ຄັນວ່າຊິໃຫ້ບອກເອງກໍບໍ່ໄດ້ ໃຫ້ບໍ່ເຈັບຖາມ ຖ້າລາວໄປຕະຫຼອດ ຈະໄດ້ວ່າອ້າຍເວົ້າແລ້ວບໍ່ເຊື່ອນະ. ເຈົ້າ ຕາມທີ່ເຈົ້າເຫັນຫັ້ນນະ ໄປ ໄປຕະຫຼອດເນາະ. ບາງມື້ເຮົາຢູ່ເພິ່ນກໍໄປ. ດຸນະ ຈັ່ງວ່າດຸ. ມັນແມ່ນຍັງຮຽນບໍ່? ຍັງ. ມ.5 ບໍ່? ມ.6 ປີໜ້າ. ມ.6 ບໍ່? ມ.6 ປີຊິມານີ້ ກຳລັງຊິຂຶ້ນ ມ.6. ບໍ່ເລເດ້ ເຮົານີ້ ບໍ່ເລ ຈົບແລ້ວ. ຢາກໄດ້ເມຍແລ້ວ ຕອນນີ້ກໍໄດ້. ໂອ້ຍ ຍັງນ້ອຍໆຢູ່. ຊ່ຳນີ້ແຫຼະ ບໍ່ໃຫຍ່. ນັ້ນຄືເຫັນແຕ່ເສຍຫຍ້າຢູ່. ສາລະເພັດພັກວຽກນະ ພັກເບິດນະ ພໍ່ແມ່ ພັກເບິດ. ພໍ່ບໍ່ພັກ. ບໍ່ໄດ້ໄປໃສບໍ່ມື້ນີ້? ພໍ່ໄປ ໄປ. ບໍ່ໄດ້ໄປໃສບໍ່? ໄປ ພັກຜ່ອນ ພັກຜ່ອນ. ໄປຮັບເອົາຄົນງານບໍ່ ບໍ່ຮູ້ຄືກັນ ເຂົາມາເຮັດວຽກບໍ່ ຫ້າມ. ທີ່ແນ່ໆນີ້ ຜູ້ນີ້ນີ້ດຸ ຕາມທີ່ບໍ່ເຈັບມາເຮືອນຕະຫຼອດເດີ. ບໍ່ໄດ້ຂີ້ຂາດ ດຸໝົດເຮືອນ ກໍດຸ ແຕ່ວ່ານີ້ເປັນພິເສດໜ້ອຍໜຶ່ງ ແບບເຮົາໃຊ້ທຸກເລື່ອງໄດ້ນະ. ວ່າຈັ່ງຊັ້ນ ໃຊ້ວຽກໃຊ້ງານ. FC ຊິວ່ານ້ອງສາລະເພັດ ຂີ້ຂາດ. ໂອ້ ນ້ອງສາລະເພັດບໍ່ເວົ້າແລ້ວ ຈົນ ຂາດລູກເນາະ ມີລູກລະ ມັນກໍສຸດສ່ຳນັ້ນລະ ແຕ່ວ່ານ້ອງເພິ່ນຍັງນ້ອຍນະ ຄືຈັ່ງຊີ້ແຫຼະ ບໍ່ຝົນຢູ່ ໃຜກໍຢູ່ ເພິ່ນວ່າລາວກໍໄປ. ຈ້າໄອ້ແອະ ນີ້ ບໍ່ເຄີຍຖ່າຍໄດ້ກິນເອງນະ ຄັກໆໆ ກິນ ກິນ ອາຍ ນ້ອງເພິ່ນອາຍ ພີ່ນ້ອງ. ຄັ້ງແລກທີ່ໄດ້ເຂົ້າກ້ອງວ່າຊັ້ນຊະ. ຄືວ່າໄດ້ເຂົ້າກ້ອງບ່າວຝົນບໍ່ຈັກ? ເຄີຍ ເຄີຍ ບ່າວຝົນກໍຖ່າຍຢູ່ ເຫັນຖ່າຍຢູ່ສວນ. ບ່າວຝົນບໍ່ແນະນຳນະ. ຄລິບອ້າຍກັບຄລິບຄົນອື່ນບໍ່ຄືກັນ. ຄລິບອ້າຍແບບເຄີຍເຫັນອ້າຍຕະຫຼອດ ຢູ່ເຮືອນເວົ້ານຳກັນ ບາງເທື່ອແບບຈະບໍ່ເຂີນປານໃດ. ຄລິບເຮົາລາວອາຍ. ມາ ພີ່ນ້ອງມາ. ແຊບ ແຊບບໍ່? ອີ່ມ ແຊບ ແຊບ. ຄັນໃຫ້ຄະແນນນີ້ ໂອ້ຍໂຕ ເຕັມ 10 ເຕັມ 10 ເຕັມ 10 ໃຫ້ເທົ່າໃດ? ໃຫ້ເກົ້າ ໃຫ້ເກົ້າ. ເປັນຫຍັງຄືໃຫ້ເກົ້າ? ເພາະວ່າເຄື່ອງບໍ່ພໍເດ້. ເຄື່ອງບໍ່ພໍ ເຄື່ອງບໍ່ຄົບເນາະ. ແມ່ນ ຖ້າເຄື່ອງຄົບກໍ 10 ເລີຍ. ແຕ່ວ່າລາວເຮັດແຊບຢູ່ເນາະ. ແຊບ ແຊບ ແຊບຫຼາຍ. ແຊບບໍ່ ນ້ອງສາລະເພັດ? ແຊບ. ຜູ້ໃດເຮັດແຊບ? ກໍແຊບ ນ້ອງເພິ່ນເຮັດແຊບ. ແຊບ. ເຮີ້ຍ ຊິວ່າເຈົ້າຂອງບໍ່ເລີຍ ບໍ່ແຊບ. ແຊບບໍ່? ແຊບ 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 ແຊບ. ອັນນີ້ເດ້ ອ້າຍຜູ້ກິນຕະຫຼອດນີ້ ສະບາຍ ມີນ້ອງສາວ ມີແຕ່ຜູ້ຍິງນີ້ ບໍ່ເຮັດ ເຮັດຄືບໍ່ກິນນະ. ໂດຍ ບໍ່ສຸກ ບໍ່ສຸກ ນີ້ເຮັດ ເຮັດ ບໍ່ສຸກ ຄືເພິ່ນບໍ່ທຸກກໍບໍ່ສຸກ. ເອົາມາ ເອົາ ພີ່ນ້ອງເອີຍ ເວົ້າຫຍອກເວົ້າຫົວເດີ ຕ່າງຄົນຕ່າງອອກເລີຍນະ. ແຊບບໍ່ ບໍ່ແຊບ ເບິ່ງເອົາເບິດ ພີ່ນ້ອງ. ມານີ້ ຂອບອົກຂອບໃຈຫຼາຍເດີນ້ອງເດີ. ໂດຍ ໂດຍ ໃຈຫຼາຍ. ມື້ອື່ນໄປໃສມື້ອື່ນ? ບໍ່ຮູ້ຊິໄປໃສ ເພາະວ່າເຮົາເຮັດວຽກແລ້ວ. ໂດຍ ເຮົາຄອນບໍ່? ບໍ່ແນ່ໃຈ. ໂດຍ ໂດຍ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເດີ. ນີ້ ກິນເຂົ້າກິນນ້ຳລຽບຮ້ອຍເນາະ ຕາມທີ່ນ້ອງເພິ່ນຢາກກິນຫັ້ນແຫຼະ ນ້ອງເພິ່ນເຮັດກິນເອງຫັ້ນແຫຼະ ແຕ່ວ່າເຮົາກໍກິນ ນ້ອງເພິ່ນຊວນກິນ ພີ່ນ້ອງເອີຍ. ປະມານນີ້ ຂໍຂອບໃຈຫຼາຍໆ. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເດີ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ສະບາຍດີ ບາຍບາຍ.